ມອນສອງຈານ. ຄຳທຳອິດຂອງມື້ນີ້ຊິລອງກິນແຊລມອນເບິ່ງວ່າຊິຄືຊາຊິມິຢູ່ຮ້ານອາຫານຍີ່ປຸ່ນບໍ່ ຮູ້ວ່າມັນແບບວ່າສົດຄືກັນບໍ່ນະ ຄວາມໝາຍ. ມອມ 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 ກໍຖືວ່າໄປໄດ້ ແຊລມອນ ແຊລມອນໄດ້ເລື່ອງ ໂອເຄ ຖືວ່າໂອເຄ. ຊິກິນປາມື້ນີ້ ປາໝຶກ ຂາດບໍ່ໄດ້ກໍຄືຫອຍ. ເຮົາຊິມາລົງອັນນີ້ໄດ້ບັດນີ້ ຫອຍກ່ອນ ປາ ມີປານ້ຳຂອງໄດ້ຢູ່ນີ້ ປາໝຶກ ເອົາບໍ່ຕອນນີ້ ເອົາຊະ ຈານເພິ່ນ ປາເດລີ ຫອຍນີ້ຄືຊິບໍ່ພໍ ເພາະເຮົາເປັນດັອກເຕີຫອຍ ແລ້ວກະຍໍລົງໄປເລີຍ ນີ້ແຫຼະເຂົາເອີ້ນວ່າສຸກີ້ເໝົາລວມ. ຄົນໃນເບິ່ງ ຄົນໃນເບິ່ງ ລົງເລີຍ ມີແຕ່ຕອນລ້ວນໆ ເອີຍ ເອີຍ ໄປເບິ່ງຕອນເດິກໆເດີ ລາຄາເທົ່າໃດກໍເພຢູ່ນີ້ 89 ຫຼື 99 99 ເນາະ. ກຸ້ງນີ້ເຮົາຊິເຮັດກຸ້ງແຊ່ ເພາະວ່າມີນ້ຳແຈ່ວຊີຟູດ ດຽວຊິເຮັດກຸ້ງແຊ່ໃຫ້ມັນແໜ້ນ ສຳຄັນມັນຂ້າເຊື້ອພ້ອມ ຢາກກິນແຊບໄປເຮັດເອງ ຮ້ານເຂົາເຈົ້າບໍລິການສ່ຳນີ້ ຢາກເພີ່ມເຕີມເຮົາເພີ່ມເອງ. ກິນຕໍ່ ກິນຕໍ່ໄປເລີຍ ກິນກ່ອນ ເພາະວ່າເມຍກຳລັງເຮັດກຸ້ງແຊ່ ພໍເຮັດໄດ້ ພໍເຮັດໄດ້ ທີ່ເຮົາກໍເຄີຍເປີດຮ້ານ ແລ້ວກໍປິດປັບປຸງຕະຫຼອດຊີວິດ. ຕອນຮ້ອນ ຈັດເບິດຕອນຮ້ອນ ຕອນຮ້ອນລະແຊບສຸດ ກິນແບບບໍ່ໃສ່ແຈ່ວກ່ອນເດີ ຄວັນຍັງອອກຢູ່ເລີຍ ຄວັນຍັງອອກຢູ່ເລີຍ ໝຶກ ໝຶກ ໝຶກ. ຫອຍ ໂຕໃຫຍ່ເຕີບເດ້ ຫອຍບໍ່ໄດ້ນ້ອຍເດ້. ອັນນີ້ເຮົາຈະກິນແບບຈ້ຳແຈ່ວ ອັນນີ້ມັນເປັນອາຫານຂອງຮິບຮອບເດີ ຍໍ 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 ເລື່ອງໄຟຕົວະ ມັນຕ້ອງແບບຄຳໃຫຍ່ໆນະ ເຮົາກິນມັນຈຶ່ງແຊບ. ພາສາໄທເຂົາຮຽກວ່າຜ້າຂີ້ຣິ້ວ ແມ່ນບໍ່? ເບຄອນ ເບຄອນ. ຄຳທຳອິດເຮົາຊິກິນ ກິນບໍ່ຕ້ອງໃສ່ຊອດ ລອງເບິ່ງວ່າມັນຊິເປັນແນວໃດ ເພາະເຮົາຕ້ອງຮູ້ລົດຊາດຂອງອາຫານ ຂອງຊີ້ນແຕ່ລະອັນ. ເບຄອນລອມຄວັນກະທຳມະດາ ບໍ່ມັກປານໃດ ບໍ່ມັກສ່ວນໂຕ ທີ່ຈິງມັນກະແຊບຢູ່ ແຕ່ວ່າບໍ່ມັກປານໃດ ເບຄອນທຳມະດາແຊບກວ່າ. ເພີ່ມຈານໜຶ່ງແຊລມອນ ໂມມ ໂມມ. ຈັດແຊລມອນອີກ ຟິວໄດ້ ຟິວໄດ້ ເບະແລ້ວ ສີ່ຈານແລ້ວແຊລມອນ ກິນກັບແຈ່ວຊີຟູດ ແຊບ. ກໍຄືຫຼາຍໆຮ້ານເຂົາເຈົ້າເອົາແຊລມອນໄປເຮັດ ແຊລມອນໃສ່ນ້ຳປາ ເອົາໄປຕຳ ເອົາໄປຍຳ ບົດໄປເລື້ອຍໆ. ທີ່ສຳຄັນ ຫຼາຍໆຄົນມັກວ່າຂ້ອຍເວົ້າບໍ່ມ່ວນ ມັນບໍ່ແມ່ນ. ຂ້ອຍຄິດວ່າທຸກຄົນໃນໝູ່ ເປັນໝູ່ຂ້ອຍທີ່ເຂົ້າມາເບິ່ງນີ້ ແມ່ນເປັນໝູ່ຂ້ອຍເບິດ. ເຂົາກໍເລີຍແບບໃຊ້ຄຳສັບແບບໝູ່ຄູ່ ວ່າຂ້ອຍບໍ່ແມ່ນຄົນເຟກ ຂ້ອຍເວົ້າອີ່ຫຍັງແບບເວົ້າແຕ່ຄວາມຈິງໃຈຫັ້ນນະ ບໍ່ຄ່ອຍຕໍແຫຼ. ອັນນີ້ໃຜຮູ້ຈັກຂ້ອຍດີ ຄືຊິຮູ້ວ່າຂ້ອຍເປັນຄົນແນວໃດ. ຢາກກິນຫອຍເດ້. ໂມມ ໂມມ. ຊີ້ນງົວນີ້ຕ້ອງເລືອກອີກເທື່ອລະຕອນ ລົງເບິດບາດດຽວມັນບໍ່ແຊບ ມັນຊິສຸກຫຼາຍແລ້ວມັນຊິແຂງຫັ້ນນະ. ເຮັດແບບລວກນ້ຳແບບໜ້ອຍດຽວ ຕ້ອງບົວອອງຕອງແບບນີ້ຂາວໆນີ້ ຄັນຂາວຫຼາຍແປວ່າສຸກແລ້ວ ຊິບໍ່ແຊບ. ໂມມ. Organic, yeah. ອັນນີ້ກຸ້ງແຊ່ຈານທີໜຶ່ງ ເມຍເຮັດໃຫ້ກິນ. ອັນນີ້ບໍ່ແມ່ນກຸ້ງແຊ່ສະໄຕແບບວ່າລົງອ່າງນະ ແບບວ່າຄືຊິສະໜັບສະໜູນໃຫ້ຜົວລົງອ່າງນະ. ໂມມ ໂມມ ໂມມ. ຈັດໄປກັບກຸ້ງແຊ່ນາງທັງເຈັດ. ນັ້ນດີແນ່ນອນ. ນີ້ແລ້ວໆ ກຸ້ງແຊ່ເຮົາ ຢາກກິນແຊບຕ້ອງເຮັດເອງ ເຂົ້າໃຈບໍ່? ເດືອດແຊບ ແຊບ ຈັດ ຈັດ ຈັດ. ສາມ ລາກສາມ ຕຳຫຼວດບໍ່ຈັບ ລາກສາມ. ໂອ້ຍ ໜຶ່ງ ສອງ ສາມ ອັດສາມ. ຫຼາຍຄົນບໍ່ຮູ້ ຮ້ານສະໄຕນີ້ ນ້ຳຊຸບນີ້ ພື້ນຖານມັນອັນດຽວກັນ ແຕ່ເຈົ້າຊິກິນລົດຊາດຫຍັງ ເຂົາເຈົ້າກໍຕັກຜົງມັນໃສ່ ຄືກິນຕົ້ມຍຳກໍຕັກຜົງຕົ້ມຍຳໃສ່ ແລ້ວກໍຄົນໆໆໃຫ້ເຮົາ ຕີໆໆ ໃຫ້ມັນເປັນລົດຊາດຕົ້ມຍຳ. ບໍ່ຈ້ຳແຈ່ວ. ເລີ່ມອີ່ມລະ ກິນບໍ່ໄດ້ຫຼາຍເລີຍ ຄິດວ່າຄຸ້ມຢູ່ເດ້ ມາຮ້ານຢ່າງເກັ່ງກະຄຸ້ມແຊລມອນ ອັນອື່ນກະຮ້ານທົ່ວໄປມີ ແຕ່ທີ່ຮ້ານອື່ນບໍ່ມີແມ່ນແຊລມອນ ບາງຮ້ານກໍແມ່ນວ່າຄ່າປະມານນີ້ ແຕ່ວ່າມີແຊລມອນ ແຕ່ມັນບໍ່ມີຫ້ອງແອ ແລ້ວກໍບໍ່ມີນ້ຳ ອັນນີ້ມີນ້ຳລວມທຸກຢ່າງແບບສະໄຕຄືຢູ່ໄທຫັ້ນແຫຼະ ຄືຊາບູຢູ່ໄທ. ຂະໜາດນ້ຳມະພ້າວນີ້ກໍຍັງໃຫ້ຟຣີ ຖືວ່າໃຈປ້ຳຢູ່ ບໍ່ໄດ້ຄ່າໂຄສະນາຫຍັງເລີຍເດ້ ຮ້ານນີ້ບໍ່ໄດ້ຮູ້ຈັກເຈົ້າຂອງເດີ ຖືວ່າໃຈປ້ຳ ຖືວ່າໂອເຄ. ອາຫານທຸກຢ່າງມັນສາມາດປະສົມປະສານກັນ ມັນມີດີໃນຕົວຂອງມັນທຸກຢ່າງ. ປານ້ຳຂອງບ້ານເຮົານີ້ ຈ້ຳກັບວາຊາບິ ກໍແຊບໆ ຄືແຊລມອນ ຄືອີ່ຫຍັງຫຼາຍໆຢ່າງຂອງບ້ານເຂົາ ກິນກັບແຈ່ວຊີຟູດສະໄຕລາວ ສະໄຕໄທເຮົາແບບແຊບ ໂອເຄ. ເລີ່ມອືດແລ້ວ ເລີ່ມອືດແລ້ວ ມີວິທີແກ້ງ່າຍ ຈັ່ງຊີ້ເລີຍ. ຕາຍກິນເຂົ້າຈີນເຂົ້າຫວຽດເລີຍນະ. ສະໄຕແບບວ່າ ຄືໃນໜັງຕະຫຼົກເລື່ອງໜຶ່ງເລີຍ ຄົນທຳມະດາເພິ່ນໄປໃສ່ບາດເນາະ ແລ້ວຄູບາອົງນັ້ນນະ ເພິ່ນລະໄປບິນທະບາດເນາະ ແລະເຂົາເຈົ້າງົງວ່າເປັນຫຍັງ ເອົ້າ ຄູບາເປັນຫຍັງຄືເອົາເຂົ້າ ເອົາອີ່ຫຍັງມາລວມໆ ລວມຄົນດ້ວຍກັນຢູ່ບາດເລີຍ ແລ້ວກິນເລີຍ. ເພິ່ນບອກວ່າກິນລົງໄປສຸດທ້າຍກະໄປປົນກັນຢູ່ໃນຫັ້ນຄືເກົ່າ ປົນແຕ່ຢູ່ນີ້ເລີຍ ກິນເຂົ້າໄປແລ້ວກະແລ້ວນະ. ເລີ່ມອືດລະ ເບິດຖ້ວຍນີ້ຄືຊິອີ່ມລະ ກິນບໍ່ໄດ້ຫຼາຍ ຈັ່ງໃດຊິຮອດດອງຊິດລະ ສາສອງບໍ່ໄດ້ ບໍ່ຈຳກັດເວລາອີກ ສຳຄັນ ໂປຣໂມຊັນໃໝ່ໄປເລີຍ. ດົນເຕີບ ຍາມອີ່ມດົນໆ ຊົ່ວຊິເບິດ ຍາມຫິວໄໝນີ້ ບໍ່ຮອດ 5 ນາທີ. ຊິກິນແບບຄົນຈີນນະ. ຍັງເຫຼືອອີກ ຊິກິນຄຳໃຫຍ່ສ່ຳໃດກໍຄືເກົ່າ ໃຫ້ມັນອີ່ມແລ້ວມັນກໍບົດບໍ່ຢາກລົງ. ເກ້ຍງ ອີ່ມ. ໃຈປ້ຳ ໃຈປ້ຳ ທຳມະດານ້ຳພ້າວອັນນີ້ຢູ່ນອກເຂົາເຈົ້າຂາຍປະມານ 5-6 ພັນກີບ. ມົວແລ້ວ ມົວແລ້ວ. ເຈີແອກຣີ ປາຕ້ອມ ປາຕ້ອມ ສະໜັບສະໜູນແດ່ເດີ ວິດີໂອແດ່ເດີ. ໂອ້ ແອກຣີສຸດຍອດອີ່ຫຼີ ໃຊ້ແບບວ່າເຢັນແທ້ເຢັນວ່າ ແອກຣີ ກຣີ ເຢັນອີ່ຫຼີແອນີ້. ຈະເປີດປະມານ 27 ກໍໂອເຄແລ້ວ ສຳລັບປະເທດລາວ ປະຢັດໄຟອີກ. ແອກຣີທັງປະຢັດໄຟ ແລ້ວເປີດ 27 ອົງສາ ແຮ່ງປະຢັດໄຟອີກ. ແອກຣີ ກຣີເດີ ສຸດຍອດເລີຍແອກຣີ. ບໍ່ຂໍຫຼາຍເດີ ວິດີໂອນີ້ຂໍປະມານ 1000 ດອນກໍພໍແລ້ວ ບໍ່ຂໍຫຼາຍ. ກິນນ້ຳມະພ້າວເດັດໆ ແລ້ວໄປກິນອັນຈ້ຳໂຕທີ່ມັນເຫຼືອຢູ່ຖ້ວຍ ມັນຍັງຮ້ອນຢູ່ ເຈັບແຂ້ວເລີຍ. ບໍ່ຄວນເຮັດເດີ ເພາະວ່າມັນຊິເຮັດໃຫ້ແຂ້ວເຮົາເສຍ. ອັນນີ້ກໍບໍ່ໄດ້ຕັ້ງໃຈເຮັດ ແຕ່ວ່າຄິດວ່າມັນເຢັນແລ້ວກໍເລີຍກິນ. ທີ່ຈິງມັນຍັງຮ້ອນຢູ່ໜ້ອຍໜຶ່ງ. ສະຫຼຸບມື້ນີ້ການກິນບຸບເຟ ເຟ້ຖືວ່າໂອເຄຢູ່ ເພາະວ່າໃນລາຄາ 99,000 ກີບນີ້ຖືວ່າຄຸ້ມ ເພາະວ່າມັນມີແຊລມອນກັບບໍ່ຈຳກັດເວລາ. ຖ້າວ່າບໍ່ມີແຊລມອນກັບຈຳກັດເວລາ ຖືວ່າບໍ່ຄຸ້ມໃນລາຄານີ້. ແລ້ວກະເຮົາກະໄດ້ຢູ່ໃນຫ້ອງແອອີກ ສະບາຍ ນັ່ງເຢັນສະບາຍ ມາກິນຕອນສວຍສະບາຍເລີຍ. ອາຫານກະມີຫຼາຍຢ່າງ ມັນໃຜມັກກິນສະຫຼັດກະມີສະຫຼັດ ເຮັດເອົາເລີຍ ມີກຸ້ງ ມີຫຍັງ ມີຫອຍ ຫອຍແມງພູນິວຊີແລນ. ສຳລັບຄລິບມື້ນີ້ກະຈົບພຽງເທົ່ານີ້ເນາະ ຂັບລົດກ່ອນຝົນຕົກ. ບາຍບາຍ ເຈີກັນຄລິບໜ້າ. ສະຫຼຸບແມ່ນຕົງປົກ ໄດ້ເລື່ອງ ໂອເຄເດີ.